ດເນາະ. ມື້ນີ້ອອກມາເຈາະເບິ່ງກອງອ້ອຍຄືເກົ່າ. ເຮົາອອກມາຈອບເບິ່ງກອງນີ້ ຖືວ່າເປັນກອງເກົ່າທີ່ເຮົາຍິງຄລິບແລ້ວນີ້ເນາະ. ມື້ນີ້ຊິມານັ່ງຕອນເຊົ້າໆເນາະ ເພາະວ່າມັນບໍ່ມີກະຮອກປານໃດກອງນີ້ນະ. ຫຼັງຈາກນັ້ນເຮົາກະຊິເອົາກັບເນາະ ວາງໄວ້ກອງນີ້ນະ ກັບໄວ້ແລ້ວກໍຊິໄປຍິງກອງໃໝ່ແຖວອ້ອຍເນາະ. ວ່າຊິເປັນຈັ່ງໃດກອງໃໝ່ນະ ເບິ່ງເນາະ. ແລ້ວໜູມາກິນນີ້ຫຼາຍເນາະ. ເຮົາຊິວາງຊະແຖວນີ້ແຫຼະ ເອົາກັບມາ 10 ອັນເນາະ. ເປັນຈັ່ງໃດເນາະ? ໂອ້ ເຫງົານີ້ມັນໝົດແລ້ວບໍ່ເນາະ? ໂອ້ ມີຮອຍກັດຢູ່ເດ້ເຫງົານີ້ເນາະ. ກໍນີ້ເນາະ ຮອຍໃໝ່ໆເລີຍນີ້ ຮອຍໜູນີ້ ເມື່ອຄືນນີ້ລະນີ້ ເຫງົາໄວ້ ເຮົາມັດໄວ້ເທິງຫັ້ນເນາະ ໄວ້ເທິງ ຖືວ່າໝົດລະ. ເຫຼືອເຫງົານີ້ເນາະ ຖືວ່າຍັງ ໂອ້ ຫຼາຍຢູ່ເດ້ໜູເນາະ ຮອຍກັດນີ້ໃໝ່ນີ້ ນີ້ເນາະ ຮອຍຄາບມັນແກະລົງ ໜູນີ້ ໜ້າຈະໂອເຄຢູ່ໜູນະ. ໂອເຄເນາະ ດຽວເຊັດຊຸມເຮັດຫຍັງກ່ອນ ແລ້ວກໍຊິແບ່ນຈັກໜ້ອຍເນາະ. ມັນຕົ້ນນີ້ເຮົາຊິເອົາອອກເລີຍນີ້ ມັນຕົ້ນນີ້ ກອງນີ້ຖືວ່າເຮົາບໍ່ມາຍິງເລີຍເນາະ ກອງນີ້ເນາະ. ຖືວ່າມາຍິງເທື່ອສຸດທ້າຍລະ ແລ້ວກໍຊິໃສ່ກັບມ້ຽນເນາະ. ນີ້ຂີ້ໜູນີ້ ດຳໆນີ້ເນາະ ຂີ້ໜູໃຫຍ່ຢູ່ເດ້ເນາະນີ້. ໜ້າຈະໜູຫວາຍ ມື້ນັ້ນໜູຫວາຍຫຼາຍເດ້ ມື້ນັ້ນເນາະ ເຮົາຍິງນະ 7 ບາດເນາະ ແລ້ວໄດ້ຫົກໂຕໜູຫວາຍນະ. ຄິດວ່າໜ້າຈະຍັງຢູ່ ແຕ່ຊິບໍ່ຫຼາຍປານໃດເນາະໜູ. ໂອເຄ ດຽວຊິໄປນັ່ງບ່ອນເກົ່າພຸ້ນເນາະ ບ່ອນເກົ່າເຮົາ ໄກຢູ່ບ່ອນເກົ່າ. ຕອນນີ້ກໍ 6 ໂມງຍັງລະ ພໍດີເລີຍ ໄປນັ່ງພໍດີນັ້ນເນາະ. ໂອ້ ຂີ້ໜູໃໝ່ໆ ມື້ນີ້ມາທີມງານສີ່ຄົນມື້ນີ້ນະ ຖືວ່າໂອເຄຢູ່ເດ້ມື້ນີ້ນະ. ຖືວ່າມາສ່ຳນີ້ຖືວ່າບ່ອນນັ່ງເຮົາຫຼາຍຢູ່ເນາະ. ເປົ້າໝາຍມື້ນີ້ກໍຄືແມ່ນຕົວໜູນີ້ແຫຼະ ເນັ້ນໃສ່ຕົວໜູຫຼາຍໆນີ້ແຫຼະ ເພາະວ່າຫຼາຍກອງທີ່ທີມງານກໍຍັງບໍ່ໄດ້ຍິງເນາະ ຕົວໜູເນາະ. ເອົາ ຕິດຕາມນຳກັນ. ຫວັງວ່າຕອນເຊົ້ານີ້ຈະໄດ້ຍິງກະຮອກກະໄນຈັກເລັກຈັກນ້ອຍເນາະ. ມາຄລິບກ່ອນໄດ້ຍິງກະຮອກສອງໂຕໜຶ່ງແລ້ວບໍ່ໝັ້ນໃຈເນາະ. ເປັນເອົາກ້ອງປະມື້ນີ້ບໍ່ ແລ້ວມັນຕື່ນກ້ອງເຮົາບໍ່? ຕອນເຊົ້ານີ້ຊິບໍ່ໄວ້ກ້ອງເລີຍເນາະ ຊິອັນນີ້ພຸ້ນເລີຍ. ຕອນແລງຄ່ອຍວ່າກັນ ຄັນຊິໄວ້ກ້ອງກະຕິດສະໂຄບຍິງເອົາເນາະ. ຊຸມເກົ່ານີ້ຊິບໍ່ແປງຫຍັງຫຼາຍດອກ ຊຸມເກົ່ານີ້ ຄືວ່າຍັງໂອເຄຢູ່ ຍັງດີຢູ່ເນາະ. ນີ້ເນາະ ປ່ອງນີ້ລະ. ຮຽບຮ້ອຍເນາະ ກະຮອກເນາະ ຄິດວ່າຊິບໍ່ມາລະ ດຽວໄປເກັບເອົາກ່ອນເນາະ. ເກັບກະຮອກເນາະ. ເອົ້າ ຄືວ່າບໍ່ເຫັນ. ຍິງເອົາຢູ່ນີ້ເນາະ ແຕ່ວ່າຕົກລົງນີ້ເອງ ໄປທາງໃດລະເນາະ? ບໍ່ຕາຍຄັກບໍ່ຈັກນີ້. ດຽວໄປຊອກແຖວລຸ່ມມັນກ່ອນເນາະ ຢ້ານບໍ່ຕາຍຄັກ. ບໍ່ຕາຍຄັກຊ້ຳເນາະ. ສວຍໆ ເຮົາຈຶ່ງມາຊອກເນາະ. ດຽວນັ່ງກ່ອນ ແຄ່ນີ້ກະຮອກມາອີກ. ປ້າ ຍິງຄັກບໍ່ຄັກ ບໍ່ຕາຍເສີຍ. ຍິງໃສ່ຫົວເລີຍບາດນີ້ເນາະ. ອ້ ເຮົາຕັ້ງກ້ອງບໍ່ຄັກປານໃດເນາະ. ຍິງໂຕທີສອງນີ້ ຍັງແລ່ນມາຕາຍໄປໄກໆ. ໂອ້ ຢາກຮ້າຍຂະໜາດເນາະ. ໂຕທີໜຶ່ງບໍ່ຮູ້ວ່າຊິໄປຕາຍທາງໃດເນາະ. ໂຕທີສອງເນາະ ດຽວໄປນັ່ງກ່ອນເນາະ. ໂຕທີໜຶ່ງເຮົາຈຶ່ງມາຊອກເນາະ. ມັນໜ້າຈະແລ່ນມາ ແລ່ນແຖວນີ້ແຫຼະ. ໂອເຄເນາະ ຕອນນີ້ກໍ 8 ໂມງປາຍລະ. ຄິດວ່າຊິໃສ່ກັບເອົາບາດນີ້ ໃສ່ກັບແລ້ວຊິກັບໄປຫາທີມງານເນາະ. ຊິແວ່ເບິ່ງມັນຕົ້ນທີ່ເຮົາຈະຍິງຕອນແລງແດ່ເນາະ ແລ້ວກໍເຮັດກອງໃໝ່ ເພາະວ່າເອົາມັນຕົ້ນມາຫຼາຍມື້ນີ້ ວ່າຊິເຮັດກອງໃໝ່ສອງກອງເນາະ. ຊິຢາຍກັບອ້ອມເລີຍເນາະ. ທາງເທິງນີ້ກໍໂຕໜູມາຫຼາຍເນາະ ແຕ່ວ່າຊັນໆຢູ່ ບໍ່ວ່າຊິໃສ່ໄດ້ບໍ່. ດຽວຊິເກັບອອກໝົດເນາະ ມັນຕົ້ນນີ້ ພວກເສດພວກຫຍັງກໍຊິເກັບອອກໝົດເນາະ ຢ້ານກະໄນ ຊິໄດ້ວາງໝົດແຖວນີ້ເນາະ. ແຖວຫົວນີ້ຊິເອົາປາໄວ້ຊຸມເຮົາເນາະ ບາງເທື່ອເຮົາໄດ້ມາຕອນແລງ ເຮົາໄດ້ເອົາມາງອຍເພື່ອໄດ້ຍິງໜູ. ດຽວໄປນຳຊອກກະຮອກໂຕຫັ້ນກ່ອນ ຍິງຢູ່ແຖວນີ້ແຫຼະເນາະ ໄປພຸ້ນເລີຍ ນຳຊອກກະຮອກແລ້ວຄ່ອຍອັນນັ້ນ ຫວັງວ່າຈະເຫັນເນາະ. ໄປເບິ່ງອັນໃນໂທລະສັບຄືນເນາະ ບາດເຮົາເກາະແລ້ວແມ່ນມືເຮົາຍໍຂຶ້ນໜ້ອຍໜຶ່ງ ເຮັດໃຫ້ຖືກອັນແຖວອັນຂົນທາງຫຼັງມັນ ບໍ່ວ່າຊິຖືກຈຸດສຳຄັນບໍ່. ດຽວຊິໄປຊອກກັນເນາະ ໄປຊອກມາເນາະ ກະຮອກໂຕຫັ້ນ ບໍ່ເຫັນເວີຍ. ມັນໜ້າຈະໄປທາງນີ້ລະ ເຮົາໄປຊອກຈົນເມື່ອຍກໍບໍ່ເຫັນເນາະ. ໜ້າຈະຕາຍໄກລະ. ດຽວຊິວາງກັບເນາະນີ້ ຖົມໄປຄັກຢູ່ນີ້ເນາະ. ນີ້ອັນໜຶ່ງ ອັນທີສອງ ອັນທີສາມ ອັນທີສີ່ຢູ່ເທິງເນາະ. ແລ້ວກໍຊິວາງລັດແລ້ວມັນ ຊິວາງໄວ້ 10 ອັນເລີຍເນາະ. ວາງແລ້ວ ແລ້ວກໍຊິໄປຫາອ້ອຍບ່ອນອັນໂຕທີ່ມັນເຫຼືອເນາະ. ເຫັນສະເຫຼີມຢູ່ທາງໜ້ານີ້ ເອົາຫຼາຍຢູ່ ດຽວຊິເອົາໄປອ້ອຍໄວ້ແຖວອັນນີ້ຊອກໜ້ອຍໜຶ່ງ. ໂອເຄເນາະ ໃສ່ກັບຮຽບຮ້ອຍລະ. ມີແຕ່ຊິໄປເບິ່ງກອງອ້ອຍບາດນີ້. ກອງອ້ອຍເຮົາຊິຍິງຕອນແລງນີ້ເນາະ ແລ້ວກໍຍິງໜູເລີຍໄດ໋ຕອນແລງນີ້. ເບິ່ງອອກກອງອ້ອຍແລ້ວ ແລ້ວເຮົາຈຶ່ງກັບໄປຫາທີມງານເນາະ. ຍິງສອງບາດເນາະ ແຕ່ວ່າໂຕໜຶ່ງຊອກບໍ່ເຫັນ ຊິແມ່ນບໍ່ຕາຍຄັກປານໃດ ໄປຕາຍບ່ອນໄກ. ບາດທຳອິດເຮົາເກາະ ເຮົາເກາະແລ້ວປືນເຮົາຂຶ້ນເທິງໜ້ອຍໜຶ່ງ ມັນໄປດາດເອົາແຖວຫຼັງມັນເນາະ ກໍເລີຍພາດເນາະ. ກອງນີ້ຊິວາງແລ້ວ ກອງນີ້ນະ ເຮົາເອົາກັບໄວ້ 10 ອັນພຸ້ນເດ້. ມື້ແລງເຮົາຈຶ່ງມາຢາມສອງຮອບເນາະ. ຮອບທີໜຶ່ງຄືຄ່ຳແລ້ວ ເຮົາມາຢາມເບິ່ງເທື່ອມື້ນີ້ກະຮອກຖືກ ຫຼືວ່າກະໄນຖືກ. ແລ້ວຮອບນີ້ຮອບດຶກເນາະ ຊິກູ້ອັນນີ້ບາດນີ້ ຕານາງດຳນີ້ໄປໄວ້ບ່ອນຊຸມໃໝ່ບາດນີ້ ຖືວ່າປົດປະຈຳການແລ້ວເນາະ ຕານາງດຳໂຕນີ້ ໄປໄວ້ບ່ອນໃໝ່. ໂອເຄ ໄປເບິ່ງກອງອ້ອຍໃໝ່ກ່ອນເນາະ ວ່າເປັນຈັ່ງໃດ ຊິມີຮອຍກິນບໍ່. ມາຮອດແລ້ວເນາະ ກອງທີ່ເຮົາຈະຍິງມື້ນີ້ ມັນຕົ້ນ ຖືວ່າຍັງຫຼາຍຢູ່. ອໍ ເປັນຈັ່ງໃດເນາະ ກະຮອກ ບໍ່ເຫັນຫຼາຍຫວາເນາະ. ເງົານີ້ຖືວ່າໝົດ ເງົານີ້ກໍເລີ່ມກິນເນາະ. ໂຕຮອຍເກົ່າໆຢູ່ ຮອຍອ້າວແຫ້ງແລ້ວ ບໍ່ແມ່ນໂຕໜູກິນລ້າບໍ່ເນາະ. ນີ້ ທາງນີ້ຖືວ່າກັດໝົດເນາະ. ຮອຍໃໝ່ຢູ່ນີ້ເນາະ ຮອຍໃໝ່ເນາະ. ບໍ່ວ່າຊິໄດ້ຍິງຈັກໂຕ ເປັນແລ້ວເນາະ ໄດ້ຍິງຈັກໂຕກໍຊິໄດ້ຍິງ. ຄິດວ່າຊິໄດ້ຍິງຫຼາຍເດ້ກອງນີ້ ເພາະວ່າເປັນແລ້ວສະເຫຼີມຄັກແທ້ຄັກວ່ານີ້ເນາະ. ແຕ່ວ່າບໍ່ເປັນຕາມທີ່ຄິດຊ້ຳ. ຊິນັ່ງດັກເນາະ ຄັນວ່າກະຮອກບໍ່ເຂົ້າກໍຊິນັ່ງຍິງໜູເລີຍກອງນີ້ນະ. ແຕ່ວ່າຄັນກະຮອກເຂົ້າຫຼາຍ ໜູເຮົາຊິບໍ່ທັນຍິງ ເຮົາຊິກັບໄປຍິງກອງເກົ່າຫັ້ນເນາະ. ບໍ່ແມ່ນກອງເຮົາໃສ່ກັບນະ ອີກກອງໜຶ່ງ ກອງທີ່ເຮົາມາໄດ້ສອງໂຕເນາະ. ຊິນັ່ງພຸ້ນເນາະ ໄກຢູ່. ຄິດວ່າໄລຍະປະມານ 20 ແມັດໄດ້. ເຮົາຊິນັ່ງເອົາໄກໆເອົາ. ດຽວຊິໄປກອງມັນຕົ້ນອີກກອງໜຶ່ງເນາະ, ເອົາມັນຕົ້ນຫົວໃຫຍ່ໆມາ. ດຽວຊິຖ່າຍໃຫ້ເບິ່ງເນາະວ່າ ຈຸດທຳເລທີ່ເຮົາເລືອກຫັ້ນ ມັນເປັນຈັ່ງໃດເນາະ. ຊິບອກຈຸດພິເສດອັນທຳເລເນາະ, ມັນມີສອງສາມຢ່າງທີ່ແຫຼະ ຈຸດທີ່ເຮົາສັງເກດເນາະ. ດຽວໄປເຫັນແລ້ວຊິອະທິບາຍໃຫ້ອີກບາດໜຶ່ງເນາະ. ເຮັດຟູມມ້ຽນກ່ອນ ເຮັດຟູມມ້ຽນກ່ອນ ແລ້ວຈຶ່ງໄປອ້ອຍເນາະ. ໃບຕາວມັນຍັງຫຼາຍຢູ່ ໜ້າຈະເຮັດງ່າຍຢູ່ຟູມ. ໂອເຄ ໂອເຄເນາະ, ຮອດຈຸດເຮົາຈະຊຸມລະ. ບໍ່ແມ່ນຊຸມດອກ ບ່ອນເຮົາຊິອ້ອຍ ໃສ່ໃຫ້ເບິ່ງເນາະວ່າເປັນຈັ່ງໃດ. ຈຸດສັງເກດທີໜຶ່ງ ນີ້ ພະຍາຍາມອອກແຄມຫ້ວຍເນາະ ຍາມນີ້ເນາະ ເພາະວ່າອາກາດຮ້ອນ ໂຕສັດມັນກໍຈະລົງມາຊອກກິນຕາມແຄມນ້ຳນີ້ເນາະ ຫຼືວ່າກິນນ້ຳກິນຫຍັງ. ຈຸດທີສອງ ນີ້ເນາະ ສະເລີມ ເອົາເປັນສະເລີມ ໂອ້ໂຫ ກວ່າຊິໄດ້ນີ້ເນາະ ໄດ້ເປັນແລວ ເປັນແລວມັນໄປນີ້ເນາະ. ແລວນີ້ຈະເປັນແລວທີ່ມັນຂ້າມຫາກັນເນາະ ລະຫວ່າງສອງຫ້ວຍ. ຈຸດທີສາມ ນີ້ແມ່ນນີ້ ເບິ່ງຮອຍເນາະ ຮອຍວ່າມີຮອຍໜູຮອຍຫຍັງບໍ່ ເຫັນບໍ່? ເປັນແປນຊິແມ່ນຮອຍຮ່ອງໜູໝົດແລ້ວນີ້ເນາະ. ເຮົາຈະໄປໄວ້ແຖວເຫງົ້າ ແຖວຕົ້ນໄມ້ນັ້ນແຫຼະເນາະ. ບາງເທື່ອຊິໄວ້ແຖວເທິງເນາະ ດຽວຊິເບິ່ງກ່ອນ. ບາງເທື່ອກໍຊິຟາກນີ້ ວ່າຟາກໃດເໝາະສົມ ເຮົາກໍຊິໄວ້ບ່ອນນັ້ນເນາະ. ຫຼືວ່າບາງເທື່ອຕົ້ນນີ້ເໝາະສົມສຸດເນາະ ແຕ່ວ່າເສຍດາຍ ແຕ່ວ່າມັນຕົ້ນເຮົາບໍ່ແມ່ນມັນຕົ້ນມັດໄດ້ ມັນເປັນມັນຕົ້ນໃຫຍ່ໆເນາະ. ຄັນວ່າຊິປາໄວ້ ມັດໄວ້ເທິງພຸ້ນ ໜ້າຈະໄດ້ຍິງຮອກເບົາຮອກຫຍັງເນາະ. ແລວເທິງພຸ້ນ ແລວລົງມານີ້ຄັກຢູ່ເນາະ. ດຽວຊິເບິ່ງກ່ອນເນາະ ບ່ອນໃດເໝາະສົມ. ຈຸດນີ້ຖືວ່າທຳເລດີສຸດເລີຍເນາະ. ເຮົາມັດມັນຕົ້ນໄວ້ນີ້ໜ້ອຍໜຶ່ງ ແລ້ວກໍເຊັດຫ້າງແຖວລຸ່ມນີ້ໜ້ອຍໜຶ່ງ ເອົາຕົວໃຫຍ່ໆນີ້ໃສ່ເນາະ. ທາງເທິງເນາະ ຮອຍກະໄນ ຮອຍຫຍັງຫຼາຍທາງເທິງນີ້ ມັນຕົ້ນເຮົາຫອມມາຫຍັງ ມັນໜ້າຈະລົງມາ. ມຸ້ຍໄມ້ເຮ້ຍ ແຕ່ເຮັດຫ້າງກໍຍາກຕອນນີ້ ເຊັດຫ້າງຢູ່ໃດເນາະ. ຫາໄມ້ໂດກແຖວນີ້ກ່ອນ. ຖ້າວ່າມີໂຕມັດໄດ້ຊິມັດເລີຍນີ້ຄັກເນາະ. ຮຽບຮ້ອຍເນາະ ໂຕອ້ອຍສຳເລັດແລ້ວ ປະໄວ້ແຖວນີ້. ຄິດວ່າແລວມັນມາ ມັນໜ້າຈະເຫັນເນາະ ຫຼືວ່າປະມານ 4-5 ມື້ ໃຫ້ມັນຕົ້ນເອົາເໝັນເນົ່າໆໜ້ອຍໜຶ່ງ ມັນກໍໜ້າຈະໄດ້ກິນ. ທາງເທິງພຸ້ນເນາະ ເຮົາຢາກປະໄວ້ທາງເທິງພຸ້ນ ແຕ່ວ່າມັນບໍ່ມີແລວຍິງເນາະ. ຄັນເຮົາໄປທາງນັ້ນແລ້ວ ເຮົາບໍ່ມີບ່ອນຍິງເນາະ ມັນຮົກໂພດ. ຄັນລູກແມັກຊິໄຄເນາະ ເຮົາຊິເຮັດແລວມາຍິງຢູ່ແຖວນີ້ເນາະ. ອາດຈະມີສຽງນ້ຳລົບກວນຕອນຍິງໜ້ອຍໜຶ່ງ ແຕ່ກໍຈຳເປັນເນາະ. ທີ່ເຮົາຊິແຜ່ວຂຶ້ນໄປນັ່ງເທິງພຸ້ນ ແຕ່ວ່າມັນແຜ່ວບໍ່ໄດ້ ມັນຮົກໂພດ. ແຜ່ວເຂົ້າໄປໄດ້ປະມານ 4-5 ແມັດໜຶ່ງ ມັນບໍ່ໄດ້ສ່ຳຫັ້ນເນາະ ໄກໂພດ ເຮົາຍິງບໍ່ເຫັນ. ໂອເຄ ດຽວຊິກັບໄປຫາກອງອ້ອຍກ່ອນບາດນີ້. ໂອເຄເນາະ ກັບມາກອງມັນຕົ້ນກອງນີ້ລະ ໄປອ້ອຍສອງກອງເນາະ ແຕ່ວ່າກໍບໍ່ຄັກປານໃດບ່ອນອ້ອຍກະ. ເບິ່ງຮອຍກິນນີ້ກະກິນມາເລັກມານ້ອຍຢູ່ເນາະ ຈັກຊິເປັນຈັ່ງໃດເນາະ. ຈຳເປັນແລ້ວເນາະ ໄດ້ມານັ່ງຈົນຄ່ຳພຸ້ນລະ. ຕິດຕາມນຳກັນເນາະ ວ່າຈະໄດ້ຍິງຈັກໂຕ. າກໍໄດ້ເນາະ. ວ່າຊິຊ້ຳບາດສອງ ຊ້ຳບໍ່ທັນເນາະ. ຄືບໍ່ເຫັນຫວາ ເຮົາຍິງເອົາຢູ່ນີ້ເນາະ. ໂອ້ ເລືອດ ເຊັດເລືອດອອກກ່ອນເນາະ ຢ້ານຕົວອື່ນມາ ມັນໄດ້ກິນ. ໜ້າຈະຕົກລົງນີ້ແຫຼະເນາະ. ໂອ້ ເຫັນແລ້ວ ຢູ່ລຸ່ມ ດຽວກ່ອນເນາະ. ເຫັນແລ້ວເນາະ ຂະໜາດ ຕົວໃຫຍ່ຂະໜາດ. ໂອ້ຍເນາະ ເປັນນຳລົມ ລົມແຮງເກີນເນາະ. ລົມຢຸດແລ້ວ ຫາກໍມາ 5 ໂມງຍັງແຫຼະຄ່ອຍມານີ້ນະ ລົມມັນແຮງໂພດເນາະ. ດຽວໄປນັ່ງອີກກ່ອນເນາະ. ຮຽບຮ້ອຍແລ້ວ ກະຮອກຕົວທີສອງ. ຄັບ ເຮົາຈະໄປເກັບບາດດຽວເນາະ ມັນໜ້າຈະຕົກລົງນັ້ນຢູ່. ຮຽບຮ້ອຍເນາະ ກະຮອກຕົວທີສາມ. ໂອເຄເນາະ ຄ່ຳລະ. ຍິງກະຮອກຕອນແລງແມ່ນຫ້າໂຕເນາະ. ໂຕທີຫົກເຮົາເກັບລະ. ຄິດວ່າຊິບໍ່ມາຫຼາຍ ແຕ່ວ່າມາຫຼາຍເນາະ. ແຕ່ບໍ່ໝັ້ນໃຈສອງໂຕນີ້ ຢ້ານບໍ່ຕາຍຄັກ. ຕອນເຮົາຍ່າງມາເມື່ອກີ້ເຫັນຊວດໆໆຢູ່ລຸ່ມ ຊິຊອກເນາະວ່າແມ່ນກະຮອກບໍ່ທັນຕາຍ ເຫັນບໍ່ເນາະ. ຍັງບໍ່ທັນເກັບຫ້າໂຕເນາະ. ໂຕທີໜຶ່ງ ໂຕທີສອງຢູ່ຫັ້ນເນາະ. ໄປໃສໝົດຊັ້ນນະ. ມັນເປັນສະເຫຼີມລົງຊີ້ເນາະ. ລົງພຸ້ນໝົດບໍ່? ຄ່ອນຂ້າງຮົກປານນີ້. ສ່ວນຫຼາຍເຮົາຍິງເອົາຢູ່ນີ້ສອງໂຕເນາະ ຍິງເອົາເນາະ. ແລ້ວຢູ່ນີ້ ນີ້ເນາະ ໂຕ ໂອ້ ຮອຍລູກປືນສົມພໍ. ກະຮອກມາ ມັນຕື່ນເຮົາໂຕໜຶ່ງ ແລ້ວມັນກັບເລີຍ. ດຽວຊອກກ່ອນເນາະ ຊອກແລ້ວຊິໄປຫານ້ອງ ໄປຫາກອງເນາະ. ກອງນີ້ບໍ່ທັນນັ່ງເນາະ ໜູເນາະ. ຄິດວ່າຄລິບໜ້າຈຶ່ງຊິມານັ່ງໜູນະ. ດຽວຊອກເກັບກະຮອກກ່ອນ. ໂອ້ ໂຄດເບື່ອເລີຍເນາະ. ເປັນສະເຫຼີມແນວນີ້ນະ. ເຮົາຍິງແລ້ວຕົກລົງນີ້ແລ້ວບໍ່ເຫັນ. ເສຍຮອກສາມໂຕ. ບໍ່ໜ້າເສຍເນາະ ຍິງຕາຍຄັກຢູ່ໂຕໃດກະ. ເຫັນກະຈອນແລ່ນບາດໜຶ່ງ ບໍ່ແມ່ນມັນກະຈອນຄາບເອົາໄປໂຕໜຶ່ງບໍ່? ແຕ່ວ່າກໍບໍ່ໜ້າເສຍຫຼາຍນະ. ໂອ້ ຢາກຮ້າຍຂະໜາດເນາະ ເສຍກະຮອກສາມໂຕ. ໜູວາຍມາເລີຍ ໜູມາເລີຍ ໜູນ້ອຍລ່າເນາະ. ໂອ້ຍເນາະ ເມື່ອຍນຳເດ້ເນາະ. ຊິໄປເບິ່ງກອງທາງລຸ່ມເນາະ ວ່າຊິໄປຢາມກັບກະ ຄືຊິບໍ່ໄດ້ໄປລະ ເພາະເຮົາຊອກກະຮອກກະຮອດໂມງຍິງອັນໂຕໜູລະ. ໂອເຄເນາະ ມາຫາກອງອ້ອຍກອງນີ້ລະ. ເກັບຮອກມື້ກີ້ນີ້ເຫັນຕື່ມໂຕໜຶ່ງເນາະ ພໍດີໄດ້ເປັນສີ່ໂຕ. ເກັບໄປເກັບມາໜູຫວາຍມາ ແລ້ວເຮົາຍິງໜູຫວາຍໂຕໜຶ່ງຢູ່ກອງມື້ກີ້ນີ້ ຖືວ່າໄດ້ໜູຫວາຍອີກຕື່ມໂຕໜຶ່ງ ພໍດີເປັນຫ້າໂຕເນາະ ກອງໂຕນັ້ນເນາະ. ດຽວມານັ່ງເບິ່ງໂຕນີ້ເບິ່ງ ຍິງໜູນ້ອຍໂຕໜຶ່ງລະ ໂຕລົງໄປເນາະ ຍັງບໍ່ທັນຕິດສະໂຄບ. ໂອເຄ ດຽວຊິດັກເບິ່ງຈັກໜ້ອຍເນາະ ຄິດວ່າໜ້າຈະມີໜູ ເຫັນໜູນ້ອຍຫຼາຍໂຕຢູ່. ກອງອ້ອຍກອງນີ້ນະບໍ່ເລື່ອງເນາະ ໜູຫວາຍມາແຕ່ໂຕດຽວເນາະ ໜູຫວາຍນ້ອຍຊ້ຳ. ຍິງແລ້ວວ່າມິດຈັດເລີຍ. ໜູນ້ອຍຊິຫຼາຍຢູ່ເນາະ ໜູນ້ອຍເນາະ. ໜູແດງໜູຫຍັງຊິເອົາກັບມາໃສ່ນີ້ ເອົາໄປປີ້ງນີ້ຄັກຢູ່ເດ້ ມັນຢູ່ເດ້. ຊິນັ່ງຈັກໜ້ອຍເນາະ ຄັນວ່າບໍ່ມາ ເຮົາກໍຊິໄປຢາມກັບເຮົາເນາະ. ເປັນໜູມົນເນາະ. ໜູຫວາຍບໍ່ມີບໍ່ ຄືບໍ່ມາເນາະ ມີແຕ່ໜູມົນ. ນີ້ເນາະ ໜູບໍ່ຫຼາຍກອງນີ້ນະ ແຕ່ໜູນ້ອຍລະ. ໜູຫວາຍກັບໜູຫວາຍນ້ອຍເນາະນີ້ ໄດ້ສອງໂຕ. ຍັງອີກປະມານອີກສອງໂຕເນາະ ທີ່ມັນຂີ້ລັກ ເຮົາໃສ່ສະໂຄບຍິງບໍ່ທັນມັນ. ຄັນເຮົາປົດສະໂຄບຊິທັນມັນຢູ່ ແຕ່ວ່າເຮົາປົດອອກພັດບໍ່ມາແຫຼະ. ດຽວຈະອັນນັ້ນກ່ອນເນາະ ດຽວຈະໄປເບິ່ງອັນບ່ອນເຮົາວາງກັບຫັ້ນ ແລ້ວກໍຊິນັ່ງຢູ່ຫັ້ນ. ເຂົາມີໜູກໍຊິນັ່ງຢູ່ຫັ້ນໜ້ອຍໜຶ່ງ. ໂອ້ຍເນາະ ກອງອ້ອຍກອງນີ້ເນາະ ກັບຫ້າດ່າງທີ່ເຮົາວາງໄວ້ນີ້ຖືກໝົດເລີຍນີ້ ໜູນ້ອຍກະໄນ. ດຽວຍ້ອນກັນໜູນ້ອຍເນາະ ອັນນີ້ກໍໜູນ້ອຍ. ດຽວຊິຖ້າດັກເນາະ ເຫັນສຽງໜູ ສຽງໜູແລ່ນໄປແລ່ນມາຢູ່ເນາະ. ຢາມກັບຮຽບຮ້ອຍເນາະ ນັ່ງດັກມື້ກີ້ນີ້ໜູມາໂຕໜຶ່ງຢູ່ນີ້ ເຫັນຫຼາຍໂຕຢູ່ ແຕ່ບໍ່ທັນຍິງເນາະ ປືນລົມນະ. ຄັນລູກແມັກຊິໄດ້ເລື່ອງຢູ່ເນາະ ຈ້ຳຈີ້ແນວນີ້ ຍິງບໍ່ຕາຍຄັກຊ້ຳ ແລ່ນລົງມານີ້ແຫຼະ ຢຽບບໍ່ທັນຊ້ຳ ໜີຊ້ຳ ຫາມັນນີ້ເນາະ. ໃສ່ກັບ 10 ດ່າງ ຖືວ່າມີກິນ 10 ດ່າງເລີຍ. ມີດ່າງໜຶ່ງເນາະ ບໍ່ລັ່ນເນາະ ມັນກິນອັນມັນຕົ້ນຈົນໝົດ ກໍຍັງບໍ່ລັ່ນ ກັບມັນແຂງໂພດ. ໄດ້ໂຕໜຶ່ງໜູນ້ອຍເນາະ ເອົາຖິ້ມລະ ໜູນ້ອຍໂພດ ສ່ຳນິ້ວກ້ອຍນີ້. ແລ້ວກໍໄດ້ໜູຫວາຍໂຕໜຶ່ງ ແລ້ວກໍກະໄນໂຕໜຶ່ງ. ໂອ້ ຖືວ່າໂອເຄແລ້ວ ໄດ້ໜູຫວາຍກັບກະໄນນະ. ແລ້ວກໍໜູນ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕເນາະ ໜູນ້ອຍເນາະ. ໂອເຄ ຊິອອກໄປຫາທີມງານກ່ອນບາດນີ້. ໂອເຄເນາະ ມາສະຫຼຸບຜົນງານນຳກັນບາດນີ້. ສຳລັບເຮົາຜູ້ດຽວເດ້ນີ້ ໄດ້ໜູຫວາຍສີ່ໂຕເນາະ ແລ້ວກະກະຮອກຫ້າໂຕ ລວມທັງກະໄນ. ມື້ເຊົ້ານີ້ໂຕໜຶ່ງ ພໍດີເປັນຫົກໂຕເນາະເຮົາເນາະ. ພໍດີປະເພດອັນສັດໃຫຍ່ນີ້ແມ່ນໄດ້ 10 ໂຕເຮົານະ ແລ້ວກໍໜູນ້ອຍອີກຫ້າໂຕ ຫົກໂຕເນາະ. ໂອ້ ໝານໆ ເຮົານະ. ຄິດວ່າຊິບໍ່ໝານເດ້ມື້ນີ້ນະ ພາດຫຼາຍໂພດ ບໍ່ແມ່ນພາດນະ ຍິງແລ້ວບໍ່ເຫັນນະ. ຕອນແລງນີ້ເຮົາຍິງຫົກບາດເນາະ ຊອກໄດ້ແຕ່ສີ່ໂຕ ມື້ເຊົ້ານີ້ສອງບາດໄດ້ໂຕດຽວ. ຖືວ່າເຮົາເສຍກະຮອກສາມໂຕເລີຍມື້ນີ້ນະ. ຄັນບໍ່ເສຍນີ້ແມ່ນ ໂອ້ ແຕ່ວ່າຍິງຖືກຢູ່ ຄັນບໍ່ຖືກກໍຍັງວ່າໄຄເນາະ ບໍ່ຖືກກໍເທື່ອໜ້າມັນຍັງມາກິນ. ອັນນີ້ຍິງຖືກແລ້ວມັນໄປຕາຍບ່ອນອື່ນ. ໂອ້ຍ ໂຄດເສຍດາຍເລີຍເນາະ. ໂອເຄ ບັດນີ້ຊິກັບໄປຫາທີມງານບັດນີ້ນະ. ກະຊິບໍ່ໄດ້ຖ່າຍຂອງທີມງານໃຫ້ເບິ່ງເນາະ ກະຊິໄດ້ຜູ້ລະຫ້າຫົກໂຕນີ້ແຫຼະ ທີມງານກະຊິບໍ່ຫຼາຍປານໃດ. ຄິດວ່າຄລິບໜ້າໜ້າຈະມາກອງອ້ອຍກອງໜຶ່ງ ກອງທີ່ເຮົານັ່ງຍິງກະຮອກຫົກໂຕນີ້ແຫຼະ ເພາະວ່າໜູຫວາຍເຮົາຍັງບໍ່ໄດ້ຍິງກອງນີ້ນະ. ເຮົາຊິຈັດການໜູຫວາຍເລີຍບາດນີ້ນະ. ໂອເຄເນາະ ຂອບໃຈຫຼາຍເດີທີ່ເຂົ້າມາຮັບຊົມວິດີໂອແຕ່ຕົ້ນຈົນຈົບ. ສຸດທ້າຍນີ້ຂໍອວຍພອນໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆ ສຳເລັດໜ້າທີ່ວຽກງານ. ເຈີກັນໃໝ່ເນາະ ຄລິບຕໍ່ໄປ.